ໂຕ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ ແປກຫູແປກຕາ ຕົກອົກຕົກໃຈເນາະ ບ້ານຊ່ອງເຮືອນຊານຂອງນ້ອງເພິ່ນພຽງຕ່ອມມ່ອມ ພີ່ນ້ອງເນາະ. ເອົາ ມື້ນີ້ເຂົ້າມາຫຼິ້ນມາແອ່ນນຳທາງນ້ອງບຸດສະບາ ແລະກະທາງນ້ອງຈັນເພິ່ນເນາະ ທາງບ້ານແກ້ງທອງໄປແລ້ວ ພີ່ນ້ອງເນາະ. ເຂົ້າມາຕັ້ງແຕ່ທາງເຂົ້າກໍຕົກໃຈເລີຍ ພີ່ນ້ອງເນາະ ຂ້ອຍຄິດວ່າຂ້ອຍເຂົ້າຜິດໝູ່ບ້ານເນາະ. ເພິ່ນປັບໜ້າດິນໃໝ່ເບິດເລີຍນີ້ເນາະ. ປາໂຕ ໂອ້ ຄັກອີ່ຫຼີອັນນີ້ເນາະ. ປາໂຕ ມັນບໍ່ພໍ້ຫຍັງບໍ່ນ້ອງຈັນນີ້ ມັນບໍ່ມີຫຍັງບໍ່ວະ? ແບບວ່າຫຼຸດຂຶ້ນມາມັນບໍ່ມີຫຍັງບໍ່? ໂອ້ ໂຕ ພີ່ນ້ອງເນາະ. ເບິດເທົ່າໃດນ້ອງ? ອັນນີ້ເບິດເທົ່າໃດນີ້? ເບິດເທົ່າໃດນີ້? ຮະ? ເພິ່ນເຮັດຊ່ອຍ. ໂດຍ ສະບາຍດີເຈົ້າ ຕິດອາຕຶມກັບນ້ອງເນາະ. ເພິ່ນເຮັດໃຫ້ຊື່ໆນີ້ບໍ່ນີ້? ໂດຍ ເຂົາເຮັດຊ່ອຍ. ອັນນັ້ນກໍແມ່ນ. ໂດຍ. ໂອ້ ໂຕເນາະ ພໍໃຫ້ເພິ່ນດຸດອອກໃຫ້ເບິດແດ່ນີ້. ເຮັດຮ້ານບໍ່ນີ້ຄືຊິຄັກເນາະ. ຮະ? ເຮັດຮ້ານບໍ່ນີ້ຄືຊິຄັກເນາະ. ເຮັດຮ້ານ. ໂດຍ. ໂອ້ ເນາະ ຄວາມຄິດດີພໍດີເລີຍແຫຼະພີ່ນ້ອງເນາະ. ນີ້ແຫຼະເນາະ ຖືກປີຖືກຊ່ວງເນາະ ມັນຈະມີແຕ່ແນວດີໆເຂົ້າມາ. ທາງພາກລັດເພິ່ນມາເຮັດໃຫ້ເນາະນ້ອງເນາະ. ໂດຍ. ຕັ້ງແຕ່ທາງເຂົ້າມາພຸ້ນພີ່ນ້ອງເນາະ ເພິ່ນເຮັດພຽງຕ່ອມມ່ອມ ເຫັນວ່າຈ້າງເພິ່ນເຮັດນີ້ເບິດຢູ່ປະມານລ້ານປາຍ ເກືອບ 2 ລ້ານພຸ້ນເດ້ນີ້ ປັບດິນໃຫ້ມັນໄດ້ຂະໜາດນີ້ພີ່ນ້ອງເນາະ. ຖ້າລົດຟອດມັນຊິບໍ່ເປັນປັບນຽນຂະໜາດນີ້ນີ້ ມັນເປັນລົດຕີນຕະຂາບຫັ້ນນະເນາະ ກໍຄືລົດແມັກໂຄເດ້ ໃຫຍ່ເລີຍເນາະ. ຮ້ານຕັ້ງນີ້ຄືຊິເໝາະຢູ່ເນາະ. ໂດຍ. ເຈົ້າກະຄິດວ່າຊິຢາກຂາຍຫຍັງ ຄັນສົມມຸດວ່າມີອະ? ຂາຍຂະໜົມ ຂາຍເຄື່ອງສຳອາງ ແລ້ວກະ ຫຍັບເຂົ້າມາອີກ ມັນແດດຫະເນາະ ມັນກະເຕົາລືໄດ໋. ຂາຍປີ້ງເອັນ ແລ້ວກະຂາຍຕຳບັກຫຸ່ງແດ່. ຕຳເປັນບໍ່ເຈົ້າ? ກະເປັນຢູ່. ແຊບຢູ່ບໍ່ເນາະ? ເອີຍ ຂ້ອຍວ່າບໍ່ຊົງນານີ້ຫະ. ເນາະ ໂອ້ ຖ້າວ່າເຮົາເຮັດຫຼາຍຢ່າງນີ້ ຖ້າວ່າມັນບໍ່ໄດ້ມາແລ້ວ ມັນເຈັບໜັກເດ້ນ້ອງ. ເຮົາຕ້ອງເບິ່ງນີ້ແຫຼະ ບ້ານເມືອງເຮົາວ່າເພິ່ນຂາດຫຍັງເນາະ ເຮົາຈຶ່ງເກັບກຳຂໍ້ມູນມາແລ້ວ ຈຶ່ງວ່າຫາມາໃສ່. ສົມມຸດວ່າເຮົາຄິດຢາກເຮັດນັ້ນເຮັດນີ້ ເຮັດບາດດຽວເລີຍນີ້ ມັນບໍ່ໄດ້ 50 ເປີເຊັນຊ້ຳ ມັນຊິປະສົບຜົນສຳເລັດຫັ້ນນະເນາະ. ແຕ່ກະດີທີ່ຄິດຍັງຢາກເຮັດຫັ້ນນະ. ເຮົາຕ້ອງແນມເບິ່ງສະພາບແວດລ້ອມບ້ານເຮົາວ່າ ເຮົາເອົາໂຕນີ້ມາ ຕົ້ນທຶນມັນສ່ຳໃດ ຊາວບ້ານຈັບຕ້ອງໄດ້ບໍ່ຫັ້ນນະ. ເອົ້າ ໄປນັ່ງເວົ້າກັນຢູ່ພຸ້ນ ຢູ່ຕຽງພຸ້ນເນາະ. ພີ່ນ້ອງເນາະ ກໍແລ້ວແຕ່ຄວາມມັກຄວາມຊອບຂອງໃຜເພິ່ນໄດ໋. ອັນນີ້ກໍເນາະ ເຮົາກໍໄດ້ແຕ່ແນະນຳ. ເປັນໃດນ້ອງບຸດ ມື້ນີ້ ມີ ສະບາຍດີນ້ອງ. ໂອ້ ຄືຊິມີຄົນອັນ ມີຂ່າວດີອີກແລ້ວເດ້ນີ້ເນາະ. ຟັງເບິ່ງນີ້ ຈັກໜ້ອຍເດີ ມີຄົນອັນບໍ່ສູງບໍ່ຕ່ຳອີກຄືເກົ່າເນາະ. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ບໍ່ເຄີຍຫຼາຍຄືເກົ່າເນາະ. ໂອ້ ຝັ່ງໄທຝັ່ງລາວກໍຍິນດີຕ້ອນຮັບເດີເນາະ. ມື້ນີ້ເປີດຄລິບເປີດພາບມາພໍ້ກັບສອງສາວໜາວໃຈ. ອ້າວ ບໍ່ແມ່ນຕິເນາະ ບໍ່ໄດ້ໜາວຕິໃຈຫະ. ອ້າຍຫາກໍຂຶ້ນມາມື້ນີ້ບໍ່? ໂດຍ ແມ່ນແລ້ວນ້ອງ ຂຶ້ນມາມື້ວານນີ້ ຂຶ້ນມາຕອນບ່າຍ 3 ໂມງ ເດີນທາງອອກມາແຕ່ບ້ານບ່າຍ 3 ໂມງ ມາຮອດພີ້ກໍປະມານ 6 ໂມງແລງ 6 ໂມງໜ້ອຍໆ ກໍເລີຍບໍ່ໄດ້ແລ່ນຂຶ້ນມາຊ້ຳ ມັນຄ່ຳແລ້ວ ຢ້ານປ້າລຸງ FC ເພິ່ນວ່າອີກ ເອົ້າ ວ່າຊັ້ນ ເບິ່ງເວລານຳແດ່ ຊິໄປຖ່າຍຜູ້ໃດກໍໄດ້ຫັ້ນນາ. ຢ້ານເພິ່ນວ່າໃຫ້ອີກເນາະ ກໍເລີຍເອົາເປັນມື້ອື່ນຊະວ່າເນາະ. ເປັນຈັ່ງໃດນີ້? ສາບັດເພິ່ນເນາະ. ເພິ່ນກໍເວົ້າຢາກອອກທາງຊ່ວຍເດ້ພີ່ນ້ອງເນາະ ທາງສຸລິນ ຫຼືວ່າສີສະເກດນີ້ ເພິ່ນຊິເວົ້າຄ້າຍໆກັນນີ້ແຫຼະພີ່ນ້ອງເນາະ ຈະເປັນປະຊາຊົນເຜົ່າ. ຄືນ້ອງຫົວເພິ່ນໄປໃສ ຄືງຽບແທ້ນ້ອງຫົວເພິ່ນນີ້? ຢູ່ ບໍ່ ໂອ້ ເນາະ ງຽບແທ້ທາງນ້ອງຫົວນີ້. ເຈົ້າບໍ່ຊວນເອົາເດີນ້ອງນີ້ ຕອນເພິ່ນຕັກຫັ້ນນະ ເຈົ້າບໍ່ຊວນເຂົ້າຕາລ່າງເຮືອນໂລດ ໃຫ້ເພິ່ນກອງໄວ້ແລ້ວແບບຕັກເຂົ້າ ໂອ້ຍ ນ້ອງຢາກໄດ້ຊີ້ນະ ຂໍເພິ່ນຫັ້ນນະ. ເນາະ ຊວນເຂົາ ຊວນເຂົາ. ສົມມຸດວ່າເຮືອນເຈົ້າຈັ່ງຊີ້ ມັນກໍນ້ຳເຂົ້າແລ້ວບາດນີ້ ບໍ່ນ້ອງ? ໂດຍ. ນ້ຳມັນກໍໄຫຼມາອັ່ງຢູ່ຕາລ່າງເຮືອນເຈົ້າແລ້ວບາດນີ້ ແມ່ນບໍ່? ໂດຍ. ເປັນອ່າງເລີຍພີ່ນ້ອງເນາະ ບາດນີ້. ຫາກໍສັງເກດເບິ່ງແຕ່ເມື່ອກີ້ນີ້ນີ້ເນາະ. ສະຫຼຸບແລ້ວພື້ນເດີ່ນບ້ານກວ້າງ ສູງກວ່າພື້ນເຮືອນເນາະ ສູງກວ່າໃຕ້ທຸນບ້ານ. ເວລາຝົນຕົກນ້ຳກໍຊິໄຫຼເຂົ້າມາແລ້ວບາດນີ້. ເຈົ້າຕຽມຫາອັນຖັງສີຫຼາຍໆໂລດບາດນີ້. ຕັກນ້ຳອອກ ລ້ຽງປາໄດ້ເດ້ຈັກໜ້ອຍນີ້ ເນາະ. ພີ່ນ້ອງ ເພິ່ນເຮັດໄດ້ສ່ຳນີ້ກໍຖືວ່າດີ. ຮອດໃສລະເພິ່ນເຮັດນີ້ ຮອດຫ້ວຍບໍ່ຈັກ. ແມ່ນ ຮອດຫ້ວຍພຸ້ນ ນ້ຳເຊ. ອໍ ໂຕ ຮອດຫ້ວຍ. ເພິ່ນຊິເຮັດຫຍັງນີ້ ເພິ່ນຊິເຮັດທາງຂ້າມໄປບໍ່ ຫຼືແນວໃດ? ເຮັດທາງແປງ. ເພິ່ນຊິເອົາຊາຍນີ້ບໍ່? ໂດຍ. ພໍດີທາງອັນ ທາງຫວຽດເນາະ ອ້າຍນ້ອງຫວຽດເຮົານີ້ແຫຼະເນາະ ເພິ່ນມາປະມູນເນາະບໍ່ ຫຼືແນວໃດ ເພິ່ນມາອັນ ຊິເອົາຊາຍດູດຫີນດູດຊາຍໃນຫ້ວຍຫັ້ນນະ ໄປຂາຍ ແລ້ວເພິ່ນກໍເຮັດທາງໃຫ້ເຮົາຊີ້ນະ. ທາງບ່າວໄລເພິ່ນໂທມາແລ້ວຍັງເດ້ເນາະ ກັນເດີ. ເອົາ ເອື້ອຍເປັນຄົນກອກ ນ້ອງເປັນຄົນເກັບ ເຂົ້າທ່າຢູ່ເນາະ. ໂອ້ ນ້ອງຫົວເພິ່ນຄືອົບຜິວແທ້ເນາະ. ເປັນໃດລະຊ່ວງນີ້? ໂດຍ ສະບາຍດີເຈົ້າ. ເປັນໃດຊ່ວງນີ້ ມີຜູ້ໃດເຂົ້າມາຫາແດ່ລະບໍ່? ເພາະວ່າທີມງານເພິ່ນຍັງຍາກວຽກຈັກໜ້ອຍເນາະ. ອໍ ບ່າວໄລກັບບ່າວລາວເພິ່ນເຂົ້າມາແຕ່ມື້ຊືນນີ້ເນາະ. ເຫັນທາງບ່າວໄລເພິ່ນຖ່າຍລົງຢູ່ພີ່ນ້ອງເນາະ ອັນວ່າເພິ່ນປັບດິນນີ້ນະ. ແມ່ນ ອ້າຍຂຶ້ນມາຮອດໝູ່ຄ່ຳວານນີ້ ວານນີ້ຕອນຄ່ຳ. ໂດຍ ກິນມາມື້ກີ້ນີ້ເນາະ ຫວ່າງທ່ຽງນີ້ ມາແຕ່ບ້ານນ້ອງອາເຈືອງ ເພິ່ນກໍແລ່ນມານີ້ເລີຍເນາະ ວ່າຊິມາຖ້າໄມ້ບ້ານນ້ອງຕົ້ນກ້າເນາະ ເພາະວ່າຢູ່ນີ້ກໍຊິໃກ້ກັບບ້ານນ້ອງຕົ້ນກ້າແດ່ພີ່ນ້ອງເນາະ. ເລີຍແວະເຂົ້າມາຫຼິ້ນແມ່ນນຳນ້ອງບຸດສະບາເພິ່ນເນາະ. ຕຽມໂລດເຈົ້າບາດນີ້ ກິນເຂົ້າກິນນ້ຳກ່ອນ. ໂດຍ ຂອບໃຈນ້ອງເນາະ. ໂອ້ຍ ກິນບໍ່ລົງແລ້ວບາດນີ້. ຫົວ ບໍ່ຫົວ ແອດໂລດ. ເປັນຫຍັງ? ເປັນຫຍັງຄືກິນບໍ່ລົງ? ມັນອີ່ມໜ້ອຍໆເນາະ. ຄັນວ່າໄດ້ອີ່ມນີ້ແລ້ວໂລດໄດ໋. ແຕ່ຄັນວ່າຫິວກໍບໍ່ຄືໝູ່ເດ້ ຫິວກໍສັ່ນງ່ອຍໆໆໆເຂົ້າໂລດ ຄືໝໍລຳຊິງນີ້ ສັ່ນຈັ່ງຊັ້ນເດ້. ແມ່ນົມເພິ່ນໄປໃສມື້ນີ້ ຄືງຽບແທ້ລະບາດນີ້? ລາວໄປສວນ. ລາວໄປເບິ່ງສວນລາວຢູ່ນ້ຳເຊ. ສວນເພິ່ນຢູ່ນ້ຳເຊນີ້? ແມ່ນ ເພິ່ນປູກຜັກແມ່ນ. ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ມາເຫັນນັ້ນສະພາບບ້ານເຮືອນນ້ອງລາວເປັນຈັ່ງຊີ້ບໍ່ ພີ່ນ້ອງເນາະ ດີໃຈ. ປັດເປົ່າແປນຂະໜາດເລີຍເນາະ ເດີ່ນເຮືອນເດີ່ນຊານກໍສະອາດກ້ຽງກວ້າງຂະໜາດເນາະ. ໂອ້ ງານຮ້ອຍອີ່ຫຼີນີ້ເນາະ. ເປັນໃດສວນນະນ້ອງ? ຍັງບໍ່ທັນໄດ້ປູກ ລົດເອົາປະ ລົດອັນຈົກມື້ວານນີ້ມັນເພ ເພິ່ນຊິປູກໃໝ່. ເອົ້າ ປູກຫຼັກຫົວມັນຊິຂຸດ. ລົດໄປຂ້ອງເອົາໜ້ອຍໜຶ່ງເນາະ. ແມ່ນ. ປາໂທ້ ຂຸດນານຫັ້ນ ຂຸດແລ້ວວ່າຊິປູກ ແຕ່ວ່າມັນອັນນັ້ນ ຫຼັກມັນ ຫຼັກລົ້ມກ່ອນ. ແມ່ນ ກໍເລີຍວ່າຊິປູກ ແປງໃຫ້ມັນດີຈັ່ງປູກເນາະນ້ອງເນາະ. ໂດຍ. ສອງສວນພຸ້ນເດ້ລາວກໍໄດ້. ເປັນໃດຜັກຫຍ້າຂາຫຸ່ນເຈົ້ານ້ອງບຸດ? ໃຫຍ່ແລ້ວ. ໃຫຍ່ສ່ຳໃດແຫຼະ? ພໍກິນ. ພໍກິນແຫຼະເນາະ. ໂດຍ. ກິນໄປຈັກຕົ້ນແຫຼະ? ອ້າວ ໂອ້ຍ ບ່າວບຸນໂທລະວັນ ບ່າວບຸນສາລະວັນເພິ່ນໂທມາ ໂຈ້ອີກກ່ອນພີ່ນ້ອງເນາະ. ສາມຄົນແລ້ວເດ້ມື້ນີ້ເນາະ. ເນາະ ຕອນນີ້ທາງບ່າວບຸນສາລະວັນ ແລະກະທາງລຸງຢັນເພິ່ນກຳລັງເຄື່ອນພົນເຂົ້າມາເນາະ. ທາງນ້ອງບຸດ ເຈົ້າຕຽມໂຕອີກເດີເຈົ້າເດີ ມີຄົນບໍ່ສູງບໍ່ຕ່ຳ ບໍ່ຂາວບໍ່ດຳອີກຄືເກົ່າເນາະ ຊິມາແຈ້ງຂ່າວດີເຈົ້າບໍ່ຈັກເນາະ. ມີຄົນແຈ້ງຂ່າວດີອີກ. ພໍຈະຮູ້ຢູ່. ໂອ້ຍ ໂອ້ ຫາກໍສັງເກດເນາະ ລາວປ່ຽນໄປໜ້ອຍໜຶ່ງໄດ໋ນ້ອງຈັນນີ້ເນາະ. ເວົ້າບັດຫົວບັດນີ້ ເອົາ ທຳມະດາແຫຼະພີ່ນ້ອງເນາະ ລາວຢາກອັນແປກໆ ເພິ່ນຍ້ອມສີຜົມໜ້ອຍໜຶ່ງເນາະ ຜົມດຳໆ ເທີຊ່າງມາທຳໃຫ້ມັນດອນຫັ້ນເດ້. ຖ້າເບິ່ງເດີ ຈັກໜ້ອຍລຸງຈັນມາລາວຊິຮ້ອງເພງນີ້ໃຫ້ເຈົ້າຟັງ ຄືກັນໂລດນີ້ເນາະ. ເອົາ ພີ່ນ້ອງເນາະ ເວົ້າຫຼິ້ນເວົ້ານົວຫົວມ່ວນເດີເນາະ. ເອົາ ການຊ່ວຍເຫຼືອທາງບ້ານນ້ອງເພິ່ນກະເສັດສິ້ນສຳເລັດໄປລາບລື່ນທຸກສິ່ງທຸກຢ່າງພີ່ນ້ອງເນາະ. ມີລົດຈັກ ຫ້ອງນ້ຳ ຝາຂ້າງເຮືອນ ທັງເນາະ ບັນດອງບັນໄດ ຫຼາຍຢ່າງຫຼາຍສິ່ງຫຼາຍຢ່າງຢູ່ເນາະ. ນ້ຳໃນຟືນໄຟ ນ້ຳໄຫຼໄຟສະຫວ່າງ ບາດນີ້ເນາະ ມີແຕ່ເຈົ້າປູກສ້າງເອົາເດີ ບາດນີ້ເດີນ້ອງເດີ. ໂດຍ. ເນາະ ທາງນ້ອງຈັນເພິ່ນວ່າຢາກເປີດຮ້ານຂາຍເຄື່ອງເນາະ. ເອົາເນາະ ເຈົ້າຄິດເຈົ້າຊິຂາຍຫຍັງໄດ້ນ້ອງຫົວ? ຂາຍເຄື່ອງສຳອາງ ແລ້ວກະຂະໜົມແມ່ນຫຍັງ. ຂາຍເຄື່ອງສຳອາງ. ແມ່ນ. ໂອ້ຍເນາະ ມັນຊິບໍ່ເບິດເຈົ້າຂອງໃຊ້ຊິບໍ່ເນາະ. ເອີ ອັນນີ້ຄັກແທ້ ອັນນີ້ຄັກແທ້ວ່າຊັ້ນ ລູບຢູ່ຫັ້ນແຫຼ້ວເນາະ. ບັດນີ້ກັນຜູ້ສາວຊ້ຳບາດນີ້ເນາະ. ເອົາເນາະ ເດີນຄິດວ່າຢາກຂາຍເຄື່ອງສຳອາງມັນກໍດີ ເຮົາແຕ່ຄືວ່າແຫຼະ ບ້ານເມືອງເຮົາລາຄາມັນຈັບຕ້ອງໄດ້ງ່າຍ ເພິ່ນກໍຊິຊື້ເນາະ. ສົມມຸດວ່າເຮົາເອົາມາມັນແພງນີ້ ມັນຊິທຶນເນາະ ມັນຊິຈົມຢູ່ຫັ້ນໄດ໋. ໂດຍ. ເນາະ ເຮົາຕ້ອງ ຈັກຊິວ່າແນວໃດ ມອງວິໄສທັດຂອງບ້ານເຮົາໃຫ້ມັນຫຼາຍໆ. ຖ້າວ່າເຮົາຄິດຊິເຮັດປຸບ ແລ້ວເຮົາບໍ່ແນມເບິ່ງຄັກໆນີ້ ມັນມີຄວາມສ່ຽງໄດ໋ນ້ອງເອີຍເນາະ. ໂດຍ. ອ້າຍວ່າຂາຍຂອງຢູ່ຂອງກິນນີ້ກໍຊິພໍໄດ້ຢູ່. ເພາະວ່າ ກະຂາຍຂອງຢູ່ຂອງກິນແດ່ ຂະໜົມແດ່ ແລ້ວກໍເຄື່ອງສຳອາງແດ່ ເພາະວ່າມີເງິນມີທຶນ ຂາຍຫຼາຍຢ່າງ. ໂອ້ ເຄື່ອງສຳອາງນີ້ ເຮົາບໍ່ໄດ້ເຄີຍຄິດເດ້ເນາະ. ເອີ ກໍຈັ່ງວ່າແຫຼະເນາະ ບ້ານຊຸມເຈົ້າບັດຜູ້ຍິງຫຼາຍເນາະ ມີແຕ່ຜູ້ສາວບ້ານເນາະ. ເພາະວ່າເທື່ອນີ້ເຂົາບໍ່ມີຮ້ານຂາຍເຄື່ອງສຳອາງ ຜູ້ສາວເຂົາອາດຊິ ໂດຍ ເນາະ ອັນນີ້ກະ ເພາະວ່າເພິ່ນຢູ່ເຫິງ ເພິ່ນກະຊິຮູ້ເນາະວ່າມຸມມອງຂອງບ້ານເພິ່ນຕ້ອງການຫຍັງ ຂາດຫຍັງຫັ້ນນະ. ເອົາເນາະ ຖ້າອີກໜ້ອຍ ທາງບ່າວບຸນກັບລຸງຈັນເພິ່ນກະຊິເຂົ້າມາແລ້ວ ອີກປະມານຈັກ 15 ຫຼື 20 ນາທີເນາະ. ໂດຍ. ນ້ອງບຸດຈະຕຽມໂລດເຈົ້າ ຈັກຊິຮ້ອງຫຼືຈັກຊິໄຫ້ແລ້ວບາດນີ້ເນາະ. ເອົາ ພີ່ນ້ອງເນາະ ເວົ້າຫຍອກນ້ອງເພິ່ນຊື່ໆເດີ. ແຍະໂດກຣີເດ້. ເອົາເນາະ ໂອ້ໂຕ ທາງບ່າວໄລພາລຸຍເພິ່ນເນາະ. ໄປຕູ້ ເມືອແລ້ວບໍ່? ເອົ້າ ບໍ່ມີເງິນຈ່າຍຄ່າຫ້ອງແລ້ວ. ບ່າວໄລຊິເມືອບໍ່? ໂອ້ຍ ກຳລັງວ່າຊິໄປຂໍນອນນຳ ເພາະວ່າບໍ່ມີເງິນຈ່າຍຄ່າຫ້ອງ. ອ້າວ ຂ້າຊິຂໍນອນນຳເຈົ້ານະ ເຈົ້າຫາຊິຂຶ້ນມາ. ອໍ ໂຕ ໂດຍ ເປັນແນວໃດ? ຄືວ່າຊິເມືອແລ້ວຕູ້? ເມືອແລ້ວ ມີເງິນຈ່າຍຄ່າຫ້ອງຢູ່. ໂອ້ຍ ເວົ້າເປັນຕາກະບະກະເບາະແທ້ເນາະ. ຈັກຂ້ອຍຊິຢືມເຈົ້າ ຫຼືເຈົ້າຊິຢືມຂ້ອຍລະຕູ້ເອີຍ ຕອນນີ້ກໍໄດ້. ມ່ວງເຂົ້າ ມ່ວງເຂົ້າແລ້ວນີ້. ໂຕ ໃຊ້ກິນເຂົ້າແລ້ວບໍ່? ກິນແລ້ວ. ທາງອາຈານລາວເພິ່ນຄືວ່າເມືອແລ້ວຊັ້ນ? ເມືອແລ້ວ ວ່າຊິອອກເມືອພ້ອມກັນແລ້ວ ພໍດີວ່າໄປຖ່າຍງານແລ້ວກໍໄດ້ ເພິ່ນເມືອກ່ອນ. ໂດຍ ໂຕເນາະ ເອົາ ພໍດີພັດກັນຂຶ້ນກັນລົງພີ່ນ້ອງເນາະ ທາງສາມກົກສາມເຄີຍກະຂຶ້ນມາ ທາງບ່າວໄລກັບອາຈານລາວກະລົງເມືອ. ໂດຍ. ທາງບ່າວບຸນບ້ານປ່າເພິ່ນເດ້ສະຕຸ? ຍັງຢູ່ຢູ່. ທາງບ່າວຊຽງເພິ່ນເດ້ຊັ້ນ? ຢູ່ຢູ່. ຍັງຢູ່ເນາະ. ໂດຍ. ວ່າແລ້ວ ເຈົ້າພາບເພິ່ນ ເຈົ້າພາບໃຫຍ່ແດ່ເນາະ. ໂດຍ. 1 ໂມງຈະມາ ໜາຢູ່ ທຶນໜາຢູ່ ຢູ່ເພິ່ນເນາະ. ເຮົາທຶນໜ້ອຍ ຂີ່ລົດຈັກຄ່ອຍທ່ຽວເອົາແຫຼະພີ່ນ້ອງເນາະ. ທຶນໜ້ອຍ ທຶນໜ້ອຍ ຄ່ອຍທ່ຽວຄ່ອຍເມືອເນາະ. ເອົາ ກິນນ້ຳກິນໃນບໍ່ໄດ້ຫັ້ນນະ. ກິນນ້ຳກິນໃນເຢັນໆກ່ອນເນາະ. ໂອ້ຍ ເຈົ້າມາມື້ນີ້ທັນບໍ່ ເຂົາເຈົ້າປັບດິນນີ້? ບໍ່. ອໍ ເນາະ ເຂົາເຈົ້າເຮັດໃຫ້ຄັກອີ່ຫຼີນີ້ເນາະ. ເນາະ ຊິພາປ້າລຸງ FC ໄປເບິ່ງຜັກຫຍ້າຂ້າຫຸ່ນລາວກ່ອນບາດນີ້. ເປັນໃດນ້ອງ ເຫຼືອງເອີເຮີ ຫຼືຂຽວອຶ້ມທຸ່ມ? ເນາະ ໂອ້ຍ ນ້ອງບຸດນີ້ຄືມາຊຶ້ງແທ້ມື້ນີ້ເນາະ. ບໍ່ເວົ້າລາວກໍບໍ່ຍິ້ມເດ້ ລາວກໍໄດ້ເນາະ. ກໍເລີຍພະຍາຍາມເວົ້າຫຍອກລາວໃຫ້ລາວຍິ້ມໜ້ອຍໆເນາະ. ມາມັດຊຶ້ງບໍ່? ປໍໂທ້ ຜັກບົວເຈົ້າຄືລົງຊັ້ນເນາະ ໄກ່ບໍ່? ບໍ່. ອໍ ມັນໃຫຍ່ແລ້ວມັນອັນນັ້ນ. ແມ່ນ ເຈົ້າບໍ່ເດັດ ເຈົ້າຕ້ອງເດັດ ເດັດອອກໄດ໋. ໃບທີ່ມັນເກົ່າ ມັນຊິອ່ອນນະ ຈະຕ້ອງເດັດໄປຄັ້ນສົ້ມເນາະ ຫຼືວ່າເດັດໄປກິນ. ໂອ້ ບັກຖົ່ວລາວງາມອີ່ຫຼີເນາະ. ເພິ່ນເດ້ບັກແຕງບາດນີ້ອອກ ບາດນີ້ຊ່ຳຊິກິນແລ້ວເຈົ້າບາດນີ້. ອັນນັ້ນແມງຫຍັງ ແມງໄມ້ກິນໝົດໄປ. ມັນອອກຫຼາຍໂພດດອກຫ້ວຍບາດນີ້ຫາ. ບັກແຕງຈະເບິ່ງດູບາດນີ້ ມັນຍາດສານອາຫານກັນແລ້ວນີ້. ອໍ ໂທ້ ພີ່ນ້ອງເນາະ. ຜັກກາດທາງນີ້ຄືຢາກນ້ອຍເນາະ. ອັນນັ້ນຢ້ານເຮົາຫົດຫຼາຍແລ້ວມັນກໍຕາຍ. ບໍ່ ຢ້ານວ່າມັນບໍ່ຖືກແດດເດ້. ຍາມມື້ແລງບໍ່ຖືກແດດ ມັນຕ້ອງມີແດດນຳໃດ ພວກນີ້ກໍໄດ້. ໂດຍ. ຕົ້ນໄມ້ຕົ້ນຕອກນີ້ກໍໄດ້ ມີແຕ່ຮົ່ມເລີຍກໍບໍ່ໄດ້ໃຫຍ່ໄດ໋. ຜັກຫອມ ໜາຄັກອີ່ຫຼີນີ້ເນາະ. ຜັກຫອມມັນໄປເຮັດຫຍັງແດ່ກິນໄປເລີຍເນາະ ໃສ່ລາບໃສ່ກ້ອຍແຫຼະສ່ວນມາກ. ຢູ່ກຸງເທບນີ້ຂາຍກຳລະ 10 ບາດພຸ້ນໃດ໋ນ້ອງ 6,000 6,000 6,500. ອ້າຍຊິກິນເຂົ້າບໍ່? ນ້ອງຊິເອົາຜັກກາດນີ້ຊິລວກໃຫ້. ບໍ່ ນ້ອງ ເອົາໄວ້ໃຫ້ທາງແມ່ນົມເພິ່ນຄັ້ນສົ້ມໄວ້ກິນເດີ. ໂດຍ. ຢາກກິນແຕ່ໝາກຂາມຕອນນີ້ຫະ. ຈັກໜ້ອຍຊິໄປເອົາໃຫ້. ໃສ ຕົ້ນມັນຢູ່ໃສລະ? ໄກບໍ່? ສາວບຸດວ່າຊິໄປເອົາຢູ່ເຮືອນລາວ. ໂອ້ໂທ້ ມາອີກເຫຼືອ? ເອົາ ມາຕ້ອນຮັບອັນທາງບ່າວບຸນກັບລຸງຈັນນຳເນາະ. ພີ່ນ້ອງເນາະ ໃຜຊິເປັນຄົນລົງມືອັນໂຍກຄົກບາດນີ້? ໃຜອັນວ່າຢາກຂາຍເຄື່ອງຂາຍຂອງ ລອງໂຊຝີມືເດີ. ເນາະ ມາຮອບນີ້ລາວປ່ຽນໄປອີ່ຫຼີໃດ໋ ນ້ອງຈັນນະ ຫັ້ນນະ. ຄືເສືອນີ້ແຫຼະ ຄືເສືອ ໃຄລະມັນຄືເສືອ ຂ້ອຍຄືແມວຫະ. ເນາະ ເອົາ ທາງບ່າວບຸນກັບລຸງຈັນອີກຈັກ 10 ນາທີ. ເທົ່າໃດຈະຊື້ນຳບໍ່ ບໍ່ຫຼາຍ? ລໍລຸ້ນຂ່າວດີບາດນີ້. 300,000 300,000. 350,000. ປາ ມີຫຍັງຕຸ? ເລັກສຳລາວ. ເລັກສຳລາວ. ໂອ້ໂທ້ ຂ້ອຍຢາກໄດ້ 350,000. ບໍ່ແພງດອກ ຄັນແພງເພິ່ນບໍ່ຂາຍ. ໂອ້ຍ ຂ້ອຍຢ້ານສັນຜ້າເຂົາເຈົ້າມີມາເດ້ເນາະ. ຫຍອກເດີ ຫຍອກເດີ. ຂ້ອຍກໍເຮັດຂອງອັນເຖົ້າບຸນເສຍມື້ນະ ໂຕ 500,000 ປາຍ ໄປຊື້ບໍ່ມີ ເລີຍໄປເອົາໂຕໃສ່ 430,000 ມາ ບໍ່ໂອເຄປານໃດ. ໂຕໃດ? ໂຕໃຫຍ່ໆທີ່ເບົາຕຸນມັນໃຊ້ເດ້. ໂອ້ ຊື້ມາແລ້ວ ບັດໄປມື້ນີ້ ບັດໄປຖາມຫາເຈົ້າຂອງຕຶກ ບັດເຫັນ. ກໍດີເດ້. ກໍດີແຫຼະເນາະ ມັນກໍ ໃຊ້ຕົວນັ້ນ ມັນກໍໃຊ້ເງິນສິ້ນເປືອງແບບບໍ່ຖືກຕ້ອງຫັ້ນນະ ມັນກໍໃຊ້ໃນສິ່ງທີ່ບໍ່ຈຳເປັນນະ ແຕ່ຕອນນັ້ນມັນກໍຈຳເປັນນະເນາະ ເພາະແບ່ງຂອງຂ້ອຍມັນຕ້ອງມີເດ້ຫັ້ນນະ. ແມ່ນ ເຮົາຕ້ອງມີຢູ່ແລ້ວ ຂອງຂ້ອຍຕົວໃຫຍ່ນະ ມັນຖືຍາກ ຊື້ເອົາຕົວນ້ອຍນີ້. ປະໄວ້ຢູ່ເຮືອນຕົວໃຫຍ່. ຕົວນ້ອຍນີ້ພໍດີ ພໍດີ. ນ້ອຍຫຼາຍກະບໍ່ຢາກຄັກປານໃດ. ຄັກ ທົນຢູ່ໃດ໋. ທົນຢູ່ບໍ່ຕຸ? ທົນຢູ່. ໄປຊື້ຢູ່ໃສບໍ່ ບໍ່ລະ? ຢູ່ພະທາດອີງຮັງ. ຕອນບຸນຫັ້ນບໍ່? ໄປແລ້ວບໍ່ໄດ້ຖືແບັດສຳລອງໄປ ອັນນີ້ກໍ ເລີຍໄດ້ຊື້ ແລ້ວກໍຊິໄດ້ໃໝ່. ຈຳເປັນແດ່ເນາະ. ຈຳເປັນເດ້. ມັນຈຳເປັນອີ່ຫຼີເດ້ ເຮົາຈຶ່ງໃຊ້ເງິນ ແຕ່ວ່າຫຼັກໆເລີຍພີ່ນ້ອງເນາະ ບໍ່ໄດ້ຖື ການໃຊ້ເງິນນີ້ຕ້ອງຄິດໜ້າຄິດຫຼັງອີ່ຫຼີລໍ ຖ້າວ່າໃດທີ່ມັນຍັງບໍ່ຈຳເປັນ ທີ່ມັນຍັງບໍ່ພ້າວໃນຊີວິດເຮົານັ້ນ ເຮົາໃຊ້ໄປໂລດນີ້ມັນ ເບິດ ຈຳເປັນແຮງອີ່ຫຼີ ຕອນນີ້ມາໃຫ້ຢືມ. ເອົາເທົ່າໃດ? ເອົາເທົ່າໃດ? ຈັກລ້ານຈັກສອງ. ພໍຢູ່ບໍ່? ເຈົ້າພໍຢູ່ບໍ່? ນັ້ນແຫຼະ ຂ້ອຍກໍພໍໃຫ້ເຈົ້າຢູ່ບໍ່? ເອົາ ພີ່ນ້ອງເນາະ ໂອ້ຍ ແລ້ວກັນ ຂຶ້ນມາກໍບໍ່ໄດ້ມີໃຜມີເງິນນະ ພີ່ນ້ອງເນາະ. ເມືອແລ້ວ ຂ້ອຍບໍ່ມີເງິນ. ແລະ ວ່າຊິເມືອຄືກັນແລ້ວນີ້ກະ ຖ້າເມືອພ້ອມກັນຕິຊັ້ນ. ເອົ້າ ຖ້າຈັ່ງໃດ ເຈົ້າຊິເມືອມື້ນີ້ບໍ່? ອ້າວ ກໍຊິເມືອມື້ນີ້ແລ້ວ ຂ້ອຍຂຶ້ນມາມື້ວານນີ້. ຄືວ່າຊິຂຶ້ນມາມື້ວານນີ້ ຊິເມືອມື້ນີ້. ໂອ້ຍເນາະ ມາອັນ ເຄຍເລື່ອງເຄຍລາວກ່ອນເນາະ. ເຄຍເລື່ອງຫຍັງ? ມາມີວຽກຫັ້ນແຫຼະເວົ້າ ນາຍຫ້າງມາຊື້ງົວຂ້ອຍ. ຟັງເບິ່ງວ່າໄດ້ເນາະ ບາງທີກໍເມືອ ບາງທີກໍ ເຈົ້າຊິເມືອຈັກໂມງນີ້? ເມືອຕອນຄ່ຳໆຊະ. ນີ້ແຫຼະນີ້ ແລ້ວນີ້ອອກໄປນີ້ກໍຢຽບເລີຍເດ້. ຖ້າວ່າບຸນກັບລຸງຈັນມາກ່ອນ ເພື່ອວ່າເພິ່ນມີເງິນມີຄຳໃຫ້ຢືມ. ພີ່ນ້ອງເນາະ ມີຄືນີ້ປະທານ. ໂອ້ ປະທານກະແຫຼ້ຄືກັນໄດ໋ ຊ່ວງນີ້ກະໄດ້ ຢ່າວ່າໄດ໋. ບໍ່ໄດ້ຄືເກົ່າເລີຍໄດ໋ ຄຸມື້ນີ້ຕູ້ເອີຍ. ປະທານຂ້ອຍກະໄດ້ເນາະ ຄົນເຮົາກະມີຂຶ້ນກະມີລົງຫັ້ນແຫຼະ ພີ່ນ້ອງເນາະ. ແມ່ນ. ເນາະ ສຳລັບຄລິບນີ້ ທາງບ່າວເຜິ້ງກໍຊິບໍ່ເວົ້າຫຼາຍ ຍາຍຫ່າງ ຖ້າທາງນ້ອງບຸດສະບາພາເພີນເພິ່ນເອົາໝາກຂາມມານັ່ງຄຸຍຈັກບາດກ່ອນ. ໃຜຊິຕຳແຈ່ວນະ ເຈົ້າບໍ່ລະ? ອ້າວ ໃຜກໍໄດ້. ປານນັ້ນລາວຢາກຂາຍເຄື່ອງ ລອງເບິ່ງດູ. ໂດຍ. ປາກຂ້ອຍເປື່ອຍດ້ວຍ ຈະເປັນຫຍັງ? ຍົວະ ເຈົ້າເກັບໃນແປງໝູຫຼາຍ. ແມ່ນບໍ່? ເອົາ ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວເຜິ້ງ ນ້ອງຫົວ ນ້ອງບຸດສະບາ ທາງບ່າວລາຍ ຊິຂໍຕົວລ່ຳລາແລ້ວ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ. ໂດຍເນາະ ໄປແລ້ວ. ສະບາຍດີເດີ. ໄປພີ່ນ້ອງ ໄປຖ້າທາງນ້ອງບຸດສະບາພາເພີນເພິ່ນຈັກໜ່ອຍ. ຂອບຄຸນ ຂອບຄຸນເຂົ້າມາຮັບມາຊົມ. ເອົາ ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍ. ຈັກກໍ